ມື້ໜຶ່ງຂ້ອຍເຄີຍຖືກຕັ້ງຄຳຖາມວ່າ ແມ່ນຫຍັງຄືຄວາມສຳເລັດ? ໃນຕອນນັ້ນເອງ ຂ້ອຍໄດ້ໃຊ້ເວລາດົນສົມຄວນກ່ອນທີ່ຈະຕອບຄຳຖາມນີ້ໄປວ່າ ຄວາມສຳເລັດນັ້ນກໍຄືການທີ່ເຮົາໄດ້ໃນສິ່ງທີ່ເຮົາຕ້ອງການ, ຄືການທີ່ເຮົາໄດ້ເຕີມເຕັມ ແລ້ວກະໄດ້ສິ່ງທີ່ເຮົາຕ້ອງການມາຢູ່ໃນມືແລ້ວ. ແຕ່ຈາກມື້ນັ້ນຈົນມາເຖິງມື້ນີ້ ແນວຄວາມຄິດຂອງຂ້ອຍມັນໄດ້ປ່ຽນໄປ ແລະ ນິຍາມຄວາມສຳເລັດຂອງຂ້ອຍກໍປ່ຽນໄປ. ຖ້າເຮົາຈະເອົາຄວາມສຳເລັດເປັນທີ່ຕັ້ງ, ເຮົາອາດຈະບອກໄດ້ວ່າ ຄວາມສຳເລັດຄືການທີ່ເຮົາໄດ້ບາງສິ່ງບາງຢ່າງທີ່ເຮົາຄິດວາດຝັນ ເຮົາຕ້ອງການ, ຖືວ່າເຮົາພຽງພໍແລ້ວສຳລັບສິ່ງນີ້ ເອີ້ນວ່າສຳເລັດໄດ້. ແຕ່ໃນຄວາມຈິງຄື ຄວາມສຳເລັດຈະເກີດຂຶ້ນບໍ່ໄດ້ເລີຍ ຖ້າເຮົາບໍ່ມີເປົ້າໝາຍ. ໝາຍຄວາມວ່າ ຄວາມສຳເລັດກ່ອນທີ່ເຮົາຈະເຫັນ ເຮົາຕ້ອງມີເປົ້າໝາຍສາກ່ອນ. ຖ້າເຮົາບໍ່ມີເປົ້າໝາຍ ເຮົາຈະເບິ່ງບໍ່ເຫັນຄວາມສຳເລັດ. ຄືຍົກຕົວຢ່າງ ມື້ນີ້ຂ້ອຍຢາກກິນຕົ້ມໝີ່. ຖ້າສົມມຸດເຮົາມີຄວາມຄິດລ່ວງໜ້າວ່າເຮົາຢາກຈະກິນຕົ້ມໝີ່, ແຕ່ຖ້າມື້ນັ້ນເຮົາໄດ້ກິນຕົ້ມໝີ່ ມັນຈຶ່ງຈະເອີ້ນວ່າເຮົາປະສົບຜົນສຳເລັດ. ແຕ່ຖ້າຢູ່ດີໆ ຕື່ນເຊົ້າມາ ເຮົາບໍ່ເຄີຍຄິດ ເຮົາບໍ່ເຄີຍວາດຝັນໄວ້ວ່າເຮົາຢາກຈະກິນຕົ້ມໝີ່, ແຕ່ກົງກັນຂ້າມ ເວລາທີ່ເຮົາໄດ້ໝີ່ມາ ເມື່ອເຮົາເອົາມາກິນ ເຮົາຈະບໍ່ຄິດເລີຍວ່າສິ່ງນັ້ນນັ້ນແມ່ນຄວາມສຳເລັດ. ເຮົາຈະບໍ່ເຄີຍນຶກເຖິງ ແລ້ວເຮົາກໍຈະບໍ່ເຫັນອີກວ່າມັນຄືຄວາມສຳເລັດ. ຄວາມສຳເລັດນັ້ນກໍຄືການຕັ້ງເປົ້າໝາຍໄວ້ກ່ອນ, ຄືຕັ້ງໃນສິ່ງທີ່ເຮົາຕ້ອງການ, ສິ່ງທີ່ເຮົາຢາກໄດ້, ສິ່ງທີ່ເຮົາຢາກບັນລຸ. ບາງຄົນຄິດວ່າຄວາມສຳເລັດຈະຕ້ອງມີເງິນ, ມີລົດ, ມີຖານະທີ່ດີ, ສິ່ງນີ້ຈະເປັນສິ່ງທີ່ຢັ້ງຢືນຄວາມສຳເລັດ. ແຕ່ໃນຄວາມຈິງຄື ສຳລັບບາງຄົນ ເງິນຄຳ, ຊັບສິນ, ທຸກສິ່ງທຸກຢ່າງ, ຖານະທາງສັງຄົມ ມັນບໍ່ໄດ້ແມ່ນຄວາມສຳເລັດ. ຄວາມສຳເລັດຂອງເຂົາເຈົ້ານັ້ນກໍຄືການທີ່ໃຊ້ຊີວິດແບບລຽບງ່າຍ, ແບບມີຄວາມສຸກ. ສິ່ງນັ້ນກໍເອີ້ນວ່າຄວາມສຳເລັດ. ສະນັ້ນເຮົາມາເຫັນການໃຊ້ຊີວິດສອງມຸມ, ສອງແບບ, ເຮົາສາມາດສະຫຼຸບໄດ້ວ່າ ຄວາມສຳເລັດນັ້ນມັນຂຶ້ນກັບເປົ້າໝາຍທີ່ແຕ່ລະຄົນຄິດ. ຖ້າເຈົ້າມີເປົ້າໝາຍຢາກຈະມີລົດ, ມີເຮືອນ ຫຼື ມີຖານະທາງສັງຄົມ, ຖ້າເຈົ້າກ້າວໄປເຖິງຈຸດນັ້ນ, ນັ້ນກໍແປວ່າເຈົ້າປະສົບຜົນສຳເລັດ. ແຕ່ຖ້າເຈົ້າບໍ່ໄດ້ມີເປົ້າໝາຍທີ່ຢາກຈະມີເຮືອນ, ມີລົດ, ມີຖານະທາງສັງຄົມ, ຈະມີທຸກສິ່ງທຸກຢ່າງທີ່ກ່າວມານີ້, ເຈົ້າກໍຖືວ່າຍັງບໍ່ທັນປະສົບຜົນສຳເລັດ ຖ້າຄວາມສຳເລັດຂອງເຈົ້ານັ້ນຄືການມີຄວາມສຸກໃນການໃຊ້ຊີວິດ. ສະນັ້ນບາງຄົນຈຶ່ງບອກວ່າເງິນຄຳບໍ່ເປັນສິ່ງທີ່ສຳຄັນ ເພາະວ່າເປົ້າໝາຍຂອງເຂົາເຈົ້ານັ້ນບໍ່ແມ່ນເງິນຄຳ ແຕ່ອາດຈະເປັນການໃຊ້ຊີວິດຢ່າງມີຄວາມສຸກ. ແຕ່ສຳລັບບາງຄົນ ຖ້າວ່າມີເງິນຫຼາຍ, ມີຖານະໃນສັງຄົມ ຈຶ່ງຈະເອີ້ນວ່າບຸກຄົນທີ່ປະສົບຜົນສຳເລັດ, ສະແດງວ່າເປົ້າໝາຍສູງສຸດຂອງເຂົານັ້ນກໍຄືການທີ່ຈະມີເງິນ, ມີຖານະ, ທຸກສິ່ງທຸກຢ່າງທີ່ສັງຄົມຍອມຮັບ. ສິ່ງເຫຼົ່ານີ້ຖືວ່າເປັນໂຕຕັດສິນຄວາມສຳເລັດ. ໝາຍຄວາມວ່າເປົ້າໝາຍຂອງເຮົາຄືສິ່ງໃດ, ຖ້າເຮົາເຮັດໄດ້ ມັນຈະເອີ້ນວ່າຄວາມສຳເລັດ. ແລ້ວບັດນີ້ເຮົາມາກ່າວເຖິງຂະໜາດຂອງຄວາມສຳເລັດ. ຂະໜາດຂອງຄວາມສຳເລັດນີ້ກໍຈະຂຶ້ນກັບເປົ້າໝາຍຂອງແຕ່ລະຄົນ. ແຕ່ລະຄົນຈະມີເປົ້າໝາຍບໍ່ຄືກັນ. ຖ້າວ່າເຈົ້າຄິດໃຫຍ່ຝັນໃຫຍ່ ແລ້ວເຮັດໄດ້, ຜົນສຳເລັດກໍຈະຍິ່ງໃຫຍ່. ສະນັ້ນເຮົາຈຶ່ງໄດ້ຍິນຄຳເວົ້າຂອງຄົນບາງຄົນວ່າ ຄິດໃຫຍ່ຝັນໃຫຍ່ແລ້ວຈະປະສົບຜົນສຳເລັດຍິ່ງໃຫຍ່. ນັ້ນກໍຄືການຄິດ, ການຕັ້ງເປົ້າໝາຍໄວ້ທີ່ມັນໃຫຍ່. ສະນັ້ນເມື່ອເຂົາເຮັດສຳເລັດ, ຫຼາຍຄົນຈຶ່ງບອກວ່າຄົນຄົນນີ້ປະສົບຜົນສຳເລັດຢ່າງຍິ່ງໃຫຍ່. ແຕ່ຖ້າບາງຄົນມີເປົ້າໝາຍຂະໜາດນ້ອຍ, ຄິດນ້ອຍໆເນາະ, ເຮັດສິ່ງນັ້ນໃນຂະໜາດທີ່ວ່າເຮັດມັນນ້ອຍ ກໍຈະປະສົບຜົນສຳເລັດນ້ອຍ, ບາງຄົນຈຶ່ງປະສົບຜົນສຳເລັດໃຫຍ່. ອັນນີ້ຄືສິ່ງທີ່ຈະຕັດສິນຄວາມສຳເລັດ. ໝາຍຄວາມວ່າຂະໜາດຂອງຄວາມສຳເລັດມີຂະໜາດເທົ່າກັບເປົ້າໝາຍ ຫຼືວ່າຄວາມຝັນຂອງແຕ່ລະຄົນນັ້ນເອງ. ຫວັງວ່າສິ່ງທີ່ຂ້ອຍນຳມານີ້ຈະເຮັດໃຫ້ເຈົ້າປະສົບຜົນສຳເລັດ ແລະ ມີຊີວິດທີ່ມັນດີ. ສອນໄຊ ຈາກກາສີອິນດີ. ສະບາຍດີ.